Los Angeles Day 2 ຕອນນີ້ເຮົາຢູ່ທີ່ Santa Monica ເນາະທຸກຄົນ ຢູ່ທີ່ລັດຄາລິຟໍເນຍ. ມາເບິ່ງກັນວ່າຈະເປັນແນວໃດ ແລະນີ້ແມ່ນມະຫາສະໝຸດແປຊິຟິກເນາະ. ເຮົາຊິພາທຸກຄົນມາເລາະວ່າຢູ່ Santa Monica Pier ມີຫຍັງແດ່ ໄປກັນ. ແລະນີ້ແມ່ນທາງເຂົ້າຂອງ Santa Monica Pier ຢູ່ທີ່ LA ນັ້ນເອງເນາະທຸກຄົນ. ແລະບັນຍາກາດກະຮ້ອນໜ້ອຍໜຶ່ງເນາະມື້ນີ້ ຄົນກໍເລີຍມາຫຼິ້ນນ້ຳທະເລຫຼາຍແຮງຂະໜາດທຸກຄົນ. ນີ້ແມ່ນບັນຍາກາດທຸກຄົນ ຄົນມາທ່ຽວຫຼາຍແຮງຂະໜາດ. ນ້ຳທະເລນີ້ກະສີຟ້າສີທະເລ ໂຄດງາມເລີຍທຸກຄົນ. ຫຼຽວໄປກໍຈະເຫັນເປັນແບບພູນຳໄດ໋ທຸກຄົນ. ວ້າວ ເບິ່ງຕິຄື ສ່ວນຫຼາຍເນາະ ຖ້າຜູ້ໃດມາ LA ເຂົາຈະມາຫຼິ້ນບ່ອນນີ້ເນາະທຸກຄົນ. ແລ້ວຢູ່ນີ້ມີນົກຫຼາຍແຮງເນາະທຸກຄົນ. ຢູ່ດີໆ ແລ້ວມັນມີນົກມານັ່ງຫຼິ້ນຢູ່ນີ້ ເຮົາກໍເລີຍນັ່ງເບິ່ງ. ໜ້າຮັກເນາະທຸກຄົນເນາະ. ວ້າວ ແບບເຮັດມືໃຫ້ມັນໄປ ມັນກໍບໍ່ໄປໄດ໋. ແລ້ວບັງເອີນເນາະ ມາບ່ອນໜຶ່ງຄົນ ແຕ່ວ່ານົກຫັ້ນມາຫຸ້ມເຕັມເລີຍທຸກຄົນ ຢູ່ນຳລຸງນີ້ນະ. ນົກຫັ້ນບໍ່ຈັກເທິງຫົວຢູ່ເທິງໂຕລາວ. ນົກນີ້ກໍນິໄສດີເນາະ ເອົາມືໄປໃສ່ມັນກໍຂຶ້ນ ຂຶ້ນມາໃນແຂນທຸກຄົນ. ພະຍາຍາມມັນໄປມັນກໍບໍ່ໄປ. ໜຶ່ງ ສອງ ສາມ ໄປແລ້ວບັດນີ້. ຕະຫຼົກຂະໜາດ. ລາວຮູ້ສຶກວ່າມ່ວນດີຄືກັນນະ ຫຼິ້ນກັບນົກທຸກຄົນ. ວ້າວ ແລະນອກຈາກນັ້ນມີບ່ອນຕຶກເບັດນຳອີກໄດ໋ທຸກຄົນ. ແລະບໍ່ຕ້ອງຕຶກເນາະ ນົກໂຕນີ້ບໍ່ຫາຕຶກ ມີແຕ່ບິນໄປລະຄາບເອົາປາມາເລີຍ. ບໍ່ຮູ້ວ່າເປັນຫຍັງມັນຄືບໍ່ກິນຈັກເທື່ອ ຄາບໄວ້ຫັ້ນແຫຼະ ມາເປັນ 30 ນາທີລະ. ທຸກຄົນ ຫຼຽວໄປເນາະ ຈະເຫັນຊິງຊ້າສະຫວັນ ແລະມີການສະແດງຮ້ອງເພງ. ແລະຫຼັງຈາກນັ້ນເຮົາກໍເດີນໄປທີ່ Venice Beach ເນາະທຸກຄົນ ເປັນຊາຍຫາດອັນໜຶ່ງທີ່ແບບສວຍງາມ. ຕອນຍ່າງໄປລະແບບມີຕົ້ນພາມຫຼາຍຂະໜາດເນາະທຸກຄົນ. ຫຼາຍຄົນກໍພາກັນມາແຮງເຫງົາເນາະ ມານັ່ງຫຼິ້ນຢູ່ນີ້ກັບໝູ່, ບາງຄົນກໍອ່ານໜັງສື ບາງຄົນກໍນັ່ງໂສກັນ. ແຕ່ວ່າອາກາດກໍຢາກຮ້ອນໜ້ອຍໜຶ່ງເນາະທຸກຄົນ. ແລະໃນຕອນນີ້ເຮົາກໍມາຮອດ Venice Beach ແລ້ວເນາະທຸກຄົນ. ຢູ່ນີ້ຈະມີການຂາຍຂອງຫຼາຍເນາະທຸກຄົນ ບໍ່ວ່າຈະເປັນອາຫານ ຫຼືວ່າຂອງທີ່ລະນຶກຕ່າງໆ. ບັງເອີນເຫັນນ້ອງໝາໜ້າຮັກແຮງເນາະ ເພາະບິລລີເປັນຄົນມັກໝາເນາະ ເຫັນນ້ອງໝານີ້ຕ້ອງຢຸດຫຼຽວເບິ່ງ ແລ້ວກະຖ່າຍວິດີໂອ. ແລະນີ້ບັນຍາກາດຢູ່ beach ເນາະທຸກຄົນ. ຫຼາຍຄົນເຂົາກໍມາເຊົ່າລົດຖີບເນາະ ແລ້ວກໍຂີ່ຫຼິ້ນ ຂີ່ມາຕັ້ງແຕ່ Santa Monica ຈົນມາຮອດ Venice Beach ເນາະທຸກຄົນ. ດຽວບິລລີຊິພາທຸກຄົນໄປເບິ່ງນ້ຳທະເລທຸກຄົນ. ເຮົາຕ້ອງໄປສຳຜັດເນາະວ່ານ້ຳທະເລເປັນຈັ່ງໃດ. ບິລລີນີ້ຮູ້ສຶກມີຄວາມສຸກນະເນາະ ເວລາທີ່ແບບວ່າໄປຢູ່ໃກ້ໆແຖວນ້ຳທະເລ ແລ້ວກໍຟັງສຽງຄື້ນນະ. ບາງຄັ້ງກໍຫຼັບຕາແລ້ວກໍຟັງສຽງຄື້ນ ວ້າວ ວ້າວ ແບບຮູ້ສຶກມີຄວາມສຸກແບບບອກບໍ່ຖືກທຸກຄົນ. ແບບເຮົາກໍເປັນສ່ວນໜຶ່ງຂອງນ້ຳຢູ່ແລ້ວເນາະ ເພາະວ່າຮ່າງກາຍເຮົາກໍມີນ້ຳ. ດັ່ງນັ້ນເວລາເຮົາມາເຫັນນ້ຳ ເຮົາກໍເລີຍຮູ້ສຶກມີຄວາມສຸກຕິບໍ. ນອກຈາກເຫັນໝາຢູ່ທາງໂຄກແລ້ວ ບິລລີຍັງມາເຫັນໝານ້ຳໄດ໋ທຸກຄົນ. ໝານ້ຳເປັນແບບນີ້ທຸກຄົນ ມັນມາຫຼິ້ນທະເລ ນີ້ເດ້ ຄາບໝາກບານນີ້ນະ ໝາກບານນ້ອຍໆ ເຈົ້າຂອງໂຍນໃຫ້ມັນກໍຄາບໄດ້ເລີຍ. ແລະນີ້ກໍແມ່ນບັນຍາກາດເນາະທຸກຄົນ ມີຍົນມີຫຍັງຂີ່ຜ່ານ ເພາະວ່າມັນເປັນເມືອງທ່ອງທ່ຽວເນາະ ຍົນກໍຜ່ານໄປຜ່ານມາຫຼາຍແຮງ. ນອກນັ້ນບິລລີເຫັນເຂົາເຈົ້າຫຼິ້ນດົນຕີນຳທຸກຄົນ. ມີເດີນສະເກັດພ້ອມນະທຸກຄົນ. ວ້າວ ບິລລີຈະມາຢືນເບິ່ງເນາະ ເຂົາຫຼິ້ນສະເກັດ. ຢາກບອກເລີຍວ່າເຂົາເກັ່ງເດ້ ເພາະວ່າບິລລີເຮັດບໍ່ໄດ້ດອກແນວນັ້ນ ເພາະວ່າຈະລົ້ມແນ່ນອນ ເພາະວ່າຫຼິ້ນສະເກັດບໍ່ເປັນ. ແລະມີນ້ອງຄົນໜຶ່ງເນາະ ລາວພະຍາຍາມແບບວ່າໂດດຈາກໝ່ອງສູງພຸ້ນນີ້ແຫຼະ. ມາລຸ້ນກັນວ່າລາວຈະເຮັດໄດ້ບໍ່ເນາະ. ໜຶ່ງ ສອງ ສາມ ອໍ ລົ້ມ ແຕ່ອີ່ຕົນ ບໍ່ເປັນຫຍັງ ເອົາໃໝ່. ມາເບິ່ງອ້າຍຄົນນີ້ ໂອ້ ຍັງບໍ່ໄດ້. ຫຼັງຈາກນັ້ນເຮົາມາເບິ່ງຜູ້ທີສາມເນາະ ວ່າຈະຜ່ານຫຼືບໍ່. ມັນຂ້ອນຂ້າງຍາກທຸກຄົນ ຕ້ອງຝຶກຊ້ອມ. ໜຶ່ງ ສອງ ສາມ ໂອ້ there you go ໄດ້ແລ້ວ. ວ້າວ amazing. ແລະນອກຈາກນັ້ນກໍຍັງມີເດີນບາສເກັດບອນທຸກຄົນ ແຄມທະເລ ແລະຕາເວັນກໍໃກ້ຈະຕົກດິນ. ໂອ້ ແບບວ່າຕອນຕາເວັນຕົກດິນນີ້ແບບທ້ອງຟ້າໂຄດງາມເລີຍທຸກຄົນ ກໍເລີຍຖ່າຍມາຝາກເນາະ. ດຽວເບິ່ງຕາເວັນຕົກດິນແບບ fantastic ແລ້ວກໍເລີຍແບບຍ່າງແອັກໜ້ອຍໜຶ່ງ. ແລ້ວນີ້ບັນຍາກາດທຸກຄົນ ຕອນຕາເວັນຕົກດິນເນາະ ມັນກໍມີແສງຢູ່ໜ້ອຍໜຶ່ງ ຫຼຽວເບິ່ງທ້ອງຟ້າພ້ອມກັບຕົ້ນປາມເນາະ ມັນກໍເຮັດໃຫ້ແບບວ່າເຂົ້າກັນນະ ງາມແບບຢູ່ທະເລອີ່ຫຼີນະທຸກຄົນ. ມື້ນີ້ເປັນມື້ໜຶ່ງທີ່ມ່ວນຫຼາຍທຸກຄົນ ແລ້ວເຮົາມາເຈີກັນອີກຄລິບໜ້າ ມາເບິ່ງກັນວ່າບິລລີຈະໄປໃສຕໍ່.